ຢູ່ໃນງານ ຫຼືວ່ານອກງານກໍດີ ພໍ່ຄ້າແມ່ຂາຍ ຍິງຊາຍ ນະ ເຄື່ອງສຽງໃໝ່ພີ່ນ້ອງເອີຍ ດັງຊັດເຈນຂະໜາດ ດັງແຮງ ແລ້ວກະດັງຊັດເຈນພ້ອມ. ຂອບຄຸນຫຼວງລຸງຈາກຈັງຫວັດສະກົນນະຄອນເດີພີ່ນ້ອງ ທີ່ວ່າເອົາເຄື່ອງສຽງມາມອບໃຫ້ວັດບ້ານເຮົາ. ຫຼັງຈາກມອບແລ້ວກໍໄດ້ໃຊ້ງານໂລດພີ່ນ້ອງ ມອບບໍ່ຮອດອາທິດໜຶ່ງກໍໄດ້ໃຊ້ງານເລີຍເຄື່ອງສຽງ. ສະບາຍດີວັນເສົາທຸກຄົນ. ມື້ນີ້ເປັນມື້ກິນຊີ້ນ ມື້ວານນີ້ຄົວຊີ້ນ ຍັງບໍ່ມີຄົນມາ ມື້ອາດຊິກິນແຕ່ເຊົ້າຊະກ່ອນ ເພາະວ່າຊິໄດ້ຮັບແຂກເຂົາເຈົ້າຫັ້ນນະ ມາສົ່ງຊອງບຸນ. ງົວຄົວເອງ ຊິໄດ້ທັງຊີ້ນທັງຍໍພີ່ນ້ອງ. ມີຊີ້ນ ແລ້ວກໍມີຍໍ ແຖມມີຜັກໄວ້ຫໍ່. ແລ້ວ ແລ້ວພີ່ນ້ອງ ກິນກັບເພຍຂົມໆ. ສຸກຄັກເປັນພະຍາດເພິ່ນວ່າ ສຸກຫາດພໍດີງາມ. ມັນຫຍ້ຳງ່າຍພີ່ນ້ອງເອີຍ ສຸກຫາດ ບໍ່ແມ່ນພໍດີງາມດອກ ມັນຊິບໍ່ຫຍາບ. ເດີພີ່ນ້ອງ ກິນອັນເຊົ້ານຳກັນ. ຂົມຄັກ. ແນວກິນຫຼາຍຂະໜາດມື້ນີ້ນະ. ອັນນີ້ຕົ້ມເປື່ອຍພີ່ນ້ອງ ຜູ້ໃດມັກຕົ້ມເປື່ອຍ ແລ້ວກໍມີຕົ້ມເລືອດພ້ອມ. ວ້າວ ເຂົ້າປຸ້ນພີ່ນ້ອງ ເຂົ້າປຸ້ນ ຄັນເຮົາບໍ່ໂຄລົນມັນ ມັນກໍຊິບໍ່ງາມປານໃດ. ຫາກອຸ່ນແລ້ວໃໝ່ໆ ແຊບພີ່ນ້ອງເອີຍ. ໂຕນີ້ຊີມແລ້ວມື້ວານນີ້. ປິດກ່ອນ ໝໍ້ບັກໃຫຍ່ເລີຍ ບໍ່ອຶດແນວກິນມື້ນີ້. ນັ່ງໜຶ້ງເຂົ້າຢູ່ ແມ່ໄວ້ລົງເພນ. ຊີ້ນກໍເຕັມກະຊາມພີ່ນ້ອງ ທັງຊີ້ນລວມແດ່ ຊີ້ນເຮົານຳ. ສ່ວນອັນນີ້ກໍເຂົ້າປຸ້ນ. ກໍຢາກໃຫ້ສຳເລັດຄືຜູ້ຂ້າວ່າແຫຼະເນາະ. ຖ້າຜູ້ໃດຍັງຄ້າງຍັງຄາກະຍັບຍ້າຍຊ້າຍສວຍນຳແດ່ເດີພີ່ນ້ອງເນາະ. ຂໍນ້ຳມົກນ້ຳໃຈນຳກັນ ເອົາໃຈໃສ່ກັນແດ່ຜູ້ຂ້າ ຊຸມຜູ້ຂ້າພຸ້ນເນາະ. ກິນເຂົ້າຕົ້ມ ດັງຄັກກະເລີຍເນາະ ເຄື່ອງສຽງໃໝ່. ຫຼວງລຸງເພິ່ນນັ້ນ ເອົາມາຖວາຍໃຫ້ຕັ້ງແຕ່ມື້ກ່ອນພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ມື້ເຮົາຂຸດກົບພຸ້ນ. ຖືວ່າຜ່ານໄປບໍ່ຮອດອາທິດກໍໄດ້ໃຊ້ງານເລີຍ ເຄື່ອງສຽງໃໝ່. ຖືວ່າເອົາມາທັນກ່ອນງານບຸນ. ສຽງດັງຄັກພີ່ນ້ອງເອີຍ ເຄື່ອງສຽງໃໝ່. ເພິ່ນຕັ້ງຢູ່ພຸ້ນຊຸດໜຶ່ງ ແລ້ວກໍຢູ່ພີ້ອີກໜ່ວຍໜຶ່ງ. ເຫັນໃຈເຖົ້າແກ່ແນວໂຮມ ຄົນອຳນາດການປົກຄອງ ບໍ່ຢາກໃຫ້ປ່ອຍປະລະເລີຍປານໃດແຫຼະເນາະ ວຽກງານ. ເພິ່ນບໍ່ມາກໍບໍ່ແມ່ນເພິ່ນບໍ່ມີວຽກ ແຕ່ເພິ່ນກໍມີຢູ່ ເພິ່ນກໍສະຫຼະ ເກືອບ 40 37. ໂອ້ ຫຼາຍໄດ໋ນີ້ ຫຼາຍໆ 37 ກິໂລ. ເຮົາກິນກ່ອນບໍ່? ເຮົາຊິຂຽນເລກໃສ່ເນາະ. ສູງສຸດເທົ່າໃດ ໄອ້ເປ? 40. ມີຮອດ 40 ຕາບໍ່ອັນ. ອັນນີ້ 37 ສ່ວນຫຼາຍ 37 ເນາະ 37 37. ບາງກະສອບກະຊິຮອດ 40 ກໍມີ. ໂອ້ ໂຕນີ້ 40 ບາງຄົນກະໜັກເນາະ 34. ອັນນີ້ຄືຂັ້ນຕ່ຳນະ 30 ແມ່ນບໍ່? 30 ກິໂລຂັ້ນຕ່ຳ. ໂອ້ ເຄື່ອງສຽງໃໝ່ດັງຄັກເນາະ. ອັນນີ້ອັນນະ ລາວເປັນຜູ້ປະກາດ ເປັນຜູ້ບັນລະຍາຍ ເປັນພິທີກອນ ຄົບເບິດ. ມີສອງຄົນເນາະ ມີພໍ່ປະກອນ ແລ້ວກະອັນນະ ມີລຸງຄົນນີ້ແຫຼະ. ໂອ້ຍ ດັງແຮງ ເລັ່ງໜ້ອຍດຽວກໍດັງ. ໂອ້ ດັງແຮງຄັກເນາະ ເຄື່ອງສຽງໃໝ່ ດັງແຮງຄັກອີ່ຫຼີ. ໄດ້ມາບໍ່ເຫິງປານໃດກໍໄດ້ໃຊ້ງານໂລດພີ່ນ້ອງເອີຍ. ເປັນຈັ່ງໃດ ເຄື່ອງສຽງໃໝ່ດັງຄັກຢູ່ບໍ່? ກໍດັງຄັກຢູ່. ກໍຂອບຄຸນຂອບໃຈເດີ ທັງພະຄູບຸນເລັ່ງ ແລະ ຜູ້ອຸປະຖຳຄ້ຳຊູ ຜູ້ທີ່ຊຸກຍູ້ເພິ່ນກໍແມ່ນເນາະ ຜູ້ຊື້ເຄື່ອງມາໃຫ້ພວກເຮົາ ຂໍຂອບອົກຂອບໃຈນຳພວກທ່ານ ຫຼືວ່າ ພະເດດພະຄຸນພະຄູບຸນເລັ່ງຫັ້ນແຫຼະ ແນວໃດກໍເພິ່ນມາສ້າງສາພັດທະນາໃຫ້ພວກເຮົາ ເພິ່ນເຫັນແລ້ວບ້ານເຮົາມັນເປັນແນວໃດ ກະເພິ່ນວ່າເພິ່ນຊິມາມອບໃຫ້ເຄື່ອງສຽງ ແລະ ພວກເຮົາກໍດີອົກດີໃຈເນາະ ຂໍຂອບອົກຂອບໃຈທັງອັນ FC ກັບປານີ້ເນາະ ທັງລູກ ໂດຍ ທັງຫຼານຢູ່ບ້ານນີ້ ແລ້ວກະທັງພະຄູບຸນເລັ່ງ ທີ່ນຳພາລູກເຕົ້າ ຫຼືວ່າລູກຫຼານ ຫຼືວ່າອອກຕົນຍາດໂຍມຫັ້ນນະ ເອົາເຄື່ອງສຽງມາມອບໃຫ້ພວກເຮົາ ພວກເຮົາກະບໍ່ມີແນວອື່ນໃດຊິຕອບແທນເນາະ ພວກເຮົາມີແຕ່ຄວາມເວົ້າຄວາມຈານີ້ແຫຼະຊິຕອບແທນ ມີຄວາມຂໍໃຫ້ໄຊໃຫ້ພອນ ພວກທ່ານຈົ່ງມີຄວາມສຸກຄວາມຈະເລີນ ບໍ່ເຈັບບໍ່ຈົນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີແຕ່ອາຍຸວັນນັງ ສຸຂັງພະລັງ ເບິດທຸກຜູ້ທຸກຄົນ ທັງພະຄູ ຂໍນຳມັດສະການ ສາທຸ ຕາງໜ້າໃຫ້ອຳນາດການປົກຄອງ ເດ້ ໄມກໍເປັນໄມແບບທັນສະໄໝເນາະ ແບບບໍ່ໄດ້ໃຊ້ສາຍພີ່ນ້ອງເອີຍ ໄມລອຍ ຖືວ່າຄົບນະ ບໍ່ວ່າຊິເປັນເຄື່ອງສຽງ ແລ້ວກໍມີທັງໄມພ້ອມ ແລ້ວກໍຊິເປັນອັນນ່າ ຕູ້ລຳໂພງແບບຄົບຊຸດ ດຽວຊິເບົາສຽງລົງຈັກໜ່ອຍ ຈັກຊິໄດ້ຍິນຫຼືບໍ່ ເພິ່ນເວົ້າໝ່ອງໃດນີ້ພີ່ນ້ອງເອີຍ ເປີດສຽງດັງ ອັນນີ້ແກະກ່ອງເລີຍພີ່ນ້ອງເອີຍ ໂຕນີ້ນະ ເປັນເຄື່ອງສຽງໃໝ່ ໄມກໍແກະກ່ອງ ຕູ້ແກະກ່ອງເບິດ ມີແຕ່ຂອງໃໝ່ໆເລີຍພີ່ນ້ອງເອີຍ ເປັນແບບລຸ້ນໃໝ່ເນາະ ທີ່ວ່າແບບສຽບສາຍເອົາ ຄືແຕ່ກີ້ເຮົາໃສ່ກໍຊິໜີບເອົາແບບນີ້ຫັ້ນນະ ແຕ່ເປັນລຸ້ນແບບທຳມະດາແບບເຮົາໃສ່ແຕ່ກີ້ ຖືວ່າເປັນອັນນະ ເຄື່ອງສຽງແບບລຸ້ນໃໝ່ ເອົາມາແຕ່ກຸງເທບພຸ້ນໃດ໋ພີ່ນ້ອງເອີຍ ເພິ່ນເອົາມາຕັ້ງແຕ່ກຸງເທບພຸ້ນ ມາຖວາຍໃຫ້ວັດບ້ານເຮົາ ໃຫ້ມາໃຊ້ວຽກຢູ່ໃນອັນຫ້ອງການບ້ານ ແລ້ວກໍຢູ່ໃນວັດພ້ອມພີ່ນ້ອງເອີຍ. ຟີລຢາກຄືເອົາເຂົ້າມາຂາຍເນາະ ຢາກຄືເອົາເຂົ້າມາຂາຍແນວໃດບໍ່ຮູ້ ມາລະຕິດຊິງ ອັນນີ້ຄືແບບມາເຮັດບຸນນັ້ນແຫຼະພີ່ນ້ອງ ເອົາເຂົ້າມາເຮັດບຸນ ຊື່ລາວນະຊື່ຄັນທາລີ ເຈົ້າກໍຂຽນໃສ່ທາງລຸ່ມ. ອັນນີ້ຄືຄະນະກຳມະການເນາະ ຮັບຜິດຊອບ ອັນນະ ເວລາເຂົາເຈົ້າເອົາເຂົ້າມາໃຫ້ ມີມາເລື້ອຍໆເນາະ ຈົນຄ່ຳພຸ້ນແຫຼະ ແລ້ວກໍເພິ່ນກໍຊິຈົດໄວ້ພີ່ນ້ອງເອີຍ ເຮັດເລກລຳດັບແບບນີ້ ຄັນຊິເວົ້າແບບທັນສະໄໝແດ່ກໍເປັນພະນັກງານບັນຊີເນາະ ເປັນຜູ້ກຳບັນຊີ ຜູ້ເກັບກຳບັນຊີ. ມາທົດສອບຟັງເບິ່ງສຽງຕູ້ພີ່ນ້ອງເອີຍ ຂະໜາດຢູ່ທົ່ງນານີ້ຍັງດັງແຮງ ດັງແຮງຄັກຂະໜາດ ຕູ້ໃໝ່ພີ່ນ້ອງເອີຍ ລຸງໆເພິ່ນເອົາມາໃຫ້ແຕ່ຈັງຫວັດສະກົນນະຄອນພີ່ນ້ອງເອີຍ ມາຣີວິວເບິ່ງສຽງ ຂະໜາດຢູ່ພີ້ ນີ້ ຢູ່ໜອງຢູ່ນາພີ້ ຖືວ່າຊັດເຈນຄັກອີ່ຫຼີ ງານບຸນບ້ານເຮົາປີນີ້ ໄດ້ຕູ້ລຳໂພງມາຮັບໃຊ້ໃນງານ. ຜູ້ທີ່ວ່າເພິ່ນ ອັນນະ ບໍລິຈາກເງິນ ຫຼືວ່າຜູ້ທີ່ເພິ່ນເອົາເງິນມາ ອັນ ໂມມາທານ ເພິ່ນກໍຄືຊິດີໃຈຢູ່ດອກພີ່ນ້ອງເອີຍ ໄດ້ຍິນສຽງຮອດກາງບ້ານພຸ້ນແຫຼະ ຮອດບ້ານເໜືອບ້ານໃຕ້ພຸ້ນແຫຼະ ຟັງເບິ່ງນີ້ ດັງແຮງຄັກອີ່ຫຼີ. ມາຕໍ່ກັນຢູ່ເຮືອນສາວຫຼອຍພີ່ນ້ອງ. ສະບາຍດີທຸກຄົນ ສະບາຍດີທຸກຄົນ. ປ້າ ລູກສາວຄືແຕ່ງໂຕງາມແທ້. ສະບາຍດີ ເວົ້າດຸ ສະບາຍດີທຸກຄົນ ມາເດີກິນ. ໂຢ ຄືເອົາແຕ່ຂາໄກ່ແທ້. ອາຫານການກິນ ເຈົ້າພາບເພິ່ນຕ້ອນຮັບພີ່ນ້ອງ ເຂົ້າປຸ້ນ ຂະໜົມມົກ ຂະໜົມມົກ ບຸນບ້ານເຮົາມີແຕ່ຂະໜົມມົກເນາະ ແລ້ວກໍຫຍັງ ເຂົ້າຕົ້ມຜັດ ເຂົ້າຕົ້ມຕັດ ແລ້ວກໍຕົ້ມໄກ່ ແກງໄກ່ ແຊບບໍ່ກິງນ້ອຍ? ແຊບບໍ່ລູກ? ແຊບ. ແຕ່ງໂຕງາມແທ້ ລັງອາຍກ້ອງຈົນໄຫ້ ພໍຖ່າຍຄລິບກໍໄຫ້. ອັນນີ້ຂອງເຮົາ ແມ່ຈານຂ້ອຍມັນ ເຂົ້າປຸ້ນ ເປັນໄງເນາະ 10 ໂລເລີຍນີ້ ເປັນ 10 ໂລ ມັນຢາກແຊບ. ແຕ່ວ່ານັດຜູ້ບ່າວມາກິນ ມັນຈະຄືສັ່ງຫຼາຍແທ້ເຂົ້າປຸ້ນ 10 ໂລ. ຮະ ລູກສາວຫຼ້າບໍ່? ໝູ່ອັນ ໝູ່ນາງອັນນະ ນາງຫຍັງເກາະ ຊື່ນາງບຸບຜາ ແລ້ວເພິ່ນເຂົ້າໂຮງຮຽນ ເພິ່ນມີໝູ່ຫຼາຍພີ່ນ້ອງ ຫ້ອງ ປ.5 ໝົດແລ້ວນະ. ບໍ່ມີໝູ່ແລ້ວ. ກໍເລີຍອັນນະ ເອົາເຂົ້າປຸ້ນ ໃຫ້ແມ່ເອົາເຂົ້າປຸ້ນຫຼາຍໆ ບາງເທື່ອໝູ່ມາກິນຫຼາຍ. ຕອນເຮົາແຕ່ຍັງນ້ອຍຄືກັນ ບຸນບ້ານໝູ່ເຮົາໄປກິນ ເບິດບຸນບ້ານເຮົາໝູ່ກໍມາກິນຄືກັນ ປ່ຽນກັນໄປກິນ. ຄຳນ້ອຍກິນແລ້ວລະບໍ່ ຄຳນ້ອຍ? ເຮົາວ່າຊິໄປກິນຊີ້ນ ຄືບໍ່ໄປເຊົ້ານີ້? ອ້າຍຄິດວ່າເມືອເຮືອນນະ ກິນຜູ້ດຽວບໍ່ເບິດ. ຕູ້ໃໝ່ດັງແຮງເນາະ. ທີ່ກ່ອນນະບໍ່ຄ່ອຍໄດ້ຍິນດອກ. ດັງແຮງໆ ພີ່ນ້ອງເອີຍ. ຕູ້ບໍ່ນີ້ນະ ກູບໍ່ໄດ້ວ່າ ທັງຕູ້ທັງປາກເລີ. ຖ້າບໍ່ແຊບໃຫ້ກິນຫັ້ນແຫຼ້ວ. ມັນກິນໄດ້ທັງກິນ. ມັນເຂົ້າປຸ້ນ. ຊິມເບິ່ງກ່ອນ. ລາວຢາກໄດ້ເລືອດ. ລາວບໍ່ຮູ້ລາວຊິມາຫຼືບໍ່. ມາເດີທຸກຄົນ. ນ້ຳເຂົ້າປຸ້ນເພິ່ນແຊບຢູ່ເດ້. ຖ້າລາວເຮັດ ເບິດແປ້ງນົວສາມຖົງບໍ່ຈັກ. ບໍ່ ແປ້ງນົວບໍ່ໄດ້ໃສ່ ສ່ວນຫຼາຍມີແຕ່ລົດດີ. ເວົ້າຫຍອກເນາະ. ເດ້ໃນໝໍ້ໜຶ່ງ. ມັນກໍອັນດຽວກັນແຫຼະ ແປ້ງນົວກັບລົດດີກະ ແຕ່ວ່ານົວຄັກອີ່ຫຼີ. ແຊບ ແຊບບໍ່? ເຮັດເອງແຊບເອງ. ຖ້າຕົວເອງເຮັດບໍ່ແຊບແລ້ວ ຕ້ອງພິຈາລະນາເຈົ້າຂອງ. ແຕ່ວ່າແຊບເນາະ ນົວຄັກອີ່ຫຼີ ຄັກ ກົມກ່ອມ. ແຕ່ວ່າເຮົາກິນອັນຊີ້ນມື້ເຊົ້ານີ້ອີ່ມແລ້ວພີ່ນ້ອງເອີຍ ຈະໃຫ້ເມຍກິນແທນ. ມື້ອື່ນມື້ຮືພຸ້ນແຫຼະຈັ່ງຊິມາກິນ ຕິດໜີ້ໄວ້ກ່ອນເດີ ແຊ່ຕູ້ເຢັນໄວ້. ແຊ່ອະລ່ອຍແລ້ວ. ລົງເພນພີ່ນ້ອງເອີຍ ພະ ຕ້ອນຮັບພະມາຈາກອັນຫຼາຍວັດ ເພິ່ນມາໂຮມກັນເດ້ມື້ນີ້. 10 ວັດພຸ້ນແຫຼະ. ເອີ້ນວ່າຕ້ອນຮັບໄດ້ ຈະເອີ້ນແນວໃດ ແບບອັນ 14 ໝູ່ບ້ານ. 14 ໝູ່ບ້ານພີ່ນ້ອງ ກໍຕ້ອງມີພາເຂົ້າເຮືອນລະພາ ເຂົ້າຕົ້ມເຮືອນລະສອງໂຄມ ແລ້ວກໍມີອັນເຂົ້າອີກເຮືອນລະ 30 ກິໂລ. ໃສ່ເລີຍ. ຈັກໂມງ? ນ້ອຍກິນແຕ່ລົ້ນຖ້ວຍ. ເກືອບ 10 ໂມງແລ້ວ. ຊິຮອດ 10 ໂມງແລ້ວ. ກິນໃຫ້ຄຸ້ມ ກິນແບບ ກິນດອງອະລ່ອຍ ຈັ່ງກິນຫຼາຍໆກວ່ານີ້. ມີເຄ້ກມີຫຍັງກິນດອງອະລ່ອຍ. ເຜັດຈົນສັ່ນລູກ. ມື້ນີ້ເຈົ້າພາບຂະຫຍັນຂະໜາດພີ່ນ້ອງເອີຍ ທັງຜູ້ຍິງຜູ້ຊາຍຊ່ອຍກັນລ້າງໝໍ້ລ້າງຖ້ວຍ. ຜູ້ສາວຍາດກັນບໍ່ຈັກຄັນດີນີ້. ໄດ້ຜົວດຸ ຄົນນີ້ດີໃຈຢູ່. ຄັນດີນະ. ຢາກທີ່ໝໍ້ດຳກາຍເປັນໝໍ້ຂາວ. ຂໍໃຫ້ເຈົ້າໄດ້ແຟນຂາວຄືກົ້ນໝໍ້ເດີ. ເປັນມື້ກິນຊີ້ນ ມື້ນີ້ຊ່ຳຊິກິນພີ່ນ້ອງ. ກິນເຂົ້າທ່ຽງນຳກັນເດີ. ມາເດີທຸກຄົນກິນເຂົ້າ. ມາຕູດ ຈະກິນອີ່ຫຍັງ? ນີ້ດຸດີ ດີ ເຈົ້າວ່າຢາກໄດ້ເມຍບໍ່ເຈົ້າ? ເຫັນບາງຄົນກໍຄອມເມັນຖາມຫາແຄນດີ້. ກ່ອນຊິເມືອບ້ານພີ່ນ້ອງ ກິນເຂົ້າປຸ້ນກ່ອນ. ບຸນບ້ານ ໄຟຟ້າດັບ ໄຟຟ້າດັບແບບງຽບເບິດເລີຍ. ປົກກະຕິເຂົາເຈົ້າຊິເປີດເພງເຮືອນໃຜເຮືອນມັນ ມາທີ່ນີ້ໄຟຟ້າດັບ ງຽບເບິດ ບໍ່ໄດ້ຍິນສຽງຫຍັງເລີຍໃນບ້ານ. ຢູ່ວັດກໍບໍ່ມີສຽງ ໄຟກໍບໍ່ມີຮອດຊິເປີດຊ້ຳພີ່ນ້ອງ ໄຟດັບ. ບໍ່ຮູ້ວ່າເປັນຈັ່ງໃດ ອັນມື້ປົກກະຕິບໍ່ເຄີຍດັບ ມື້ບຸນບ້ານດັບ. ດັບຄັກດັບແນ່. ງຽບຄັກປານຫຍັງ. ທັງງຽບທັງມືດບັດນີ້. ໄຟດັບມື້ບຸນບ້ານ ຜູ້ຂາຍເຄື່ອງກໍເມືອເບິດ ເຮົາກໍເມືອຄືກັນນະພີ່ນ້ອງ.